ກາບສະບາຍດີເດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ, ມື້ນີ້ກໍມາພົບກັບຊ່ອງແດນສາວເມືອງຊົນເຊັ່ນເກົ່າເຊັ່ນເດີມເດີພໍ່ແມ່ພີ່ນ້ອງ. ມື້ນີ້ກໍໄດ້ມາຖ່າຍຄລິບເຮັດງານເນາະ ໜ້າງານສາວແດນ. ມື້ນີ້ກໍປະມານນີ້ແຫຼະທຸກຄົນ, ສາວແດນມາຍິງອັນລັອກ ອັນທາງເດີນເນາະທຸກຄົນ. ງານເຮັດນີ້ກໍຄືງານປະກອບເຫຼັກ ແຕ່ວ່າຜູ້ຊາຍເຂົາເຈົ້າເປັນຄົນເຮັດເນາະ ແບບອັນໜັກໆ ແຕ່ວ່າໜ້າງານທີ່ສາວແດນເຮັດຕອນນີ້ກໍຄືແບບວ່າມັນເບົາແດ່ ກໍເລີຍວ່າໃຫ້ແມ່ຍິງມາເຮັດຊ່ອຍເນາະ. ແດນກໍມາຫັນອັນລັອກປູທາງເດີນເນາະ ໃຫ້ມັນແໜ້ນ, ຖ້າບໍ່ລັອກນີ້ກໍເວລາຍ່າງມັນກໍຢ້ານມັນຫຼຸດຫັ້ນເນາະ. ໜ້າງານກະປະມານນີ້ແຫຼະພໍ່ແມ່ພີ່ນ້ອງ, ມືດໆແດ່ ເພາະວ່າງານໄຟເຮົາຍັງບໍ່ທັນໄດ້ເຮັດແລ້ວເນາະ, ເຮົາປະກອບເຫຼັກແລ້ວ ແລ້ວເຮົາຈັ່ງຊິໄດ້ເຮັດງານໄຟເນາະ, ຈັ່ງຊິໄດ້ຕິດຫຼອດຟືນຫຼອດໄຟເນາະ. ຮ້ອນພີ່ນ້ອງ ເອົ້າຝົນ ແລ້ວກໍມືດອີກ. ເຮັດໄປ ຊ່ຳເລີກງານເນາະ ກໍຄ່ອຍຍິງໄປ ໄດ້ມື້ລະເລັກລະນ້ອຍ. ມື້ນີ້ກໍເລີຍວ່າມາຖ່າຍຄລິບລົງໃຫ້ພໍ່ແມ່ພີ່ນ້ອງເບິ່ງ, ບໍ່ໄດ້ອັບຄລິບລົງແຕ່ດົນແລ້ວ ໜ້າຊິລືມກໍເລີຍເນາະ, ບໍ່ແມ່ນເຂົ້າປະມານ 2 ເດືອນແລ້ວບໍ່ ພໍ່ແມ່ພີ່ນ້ອງ ທີ່ບໍ່ໄດ້ອັບລົງ ກະເຫື່ອແຕກເຫື່ອແຕນເນາະ, ບໍ່ໄດ້ຖ່າຍຄລິບແຕ່ດົນ ແລ້ວກະມາພາກ ແລ້ວກະເກະໆກະໆ ກະບໍ່ມີຫຍັງຫຼາຍເນາະ. ທາງຫຼັງພຸ້ນກະເອື້ອຍເພິ່ນກະເລາະໃສ່ຄາບໄວ້ເນາະ, ແລ້ວກະສາວແດນກະມາໄລ່ຫັນຕາມຫຼັງເນາະພໍ່ແມ່ພີ່ນ້ອງ. ສາວແດນຂຶ້ນມາຊັ້ນສອງແລ້ວເນາະ, ຊັ້ນໜຶ່ງຫາປະກອບແລ້ວແລ້ວ ປ່ຽນກັນເຮັດ. ເອື້ອຍເພິ່ນກະເກາະຄາບ ເກາະອັນລັອກແຜ່ນປູໄວ້ເນາະ, ສາວແດນກະມາໄລ່ຍິງ ເພາະວ່າສະຫວ່ານເຮົາມັນບໍ່ຫຼາຍຫັ້ນນະ, ເກາະເກະໆກະໆ. ສາເຫດທີ່ແບບວ່າມາພາກເອົາກະຄືວ່າ ໃນຄລິບນີ້ນະມີເພງເນາະພໍ່ແມ່ພີ່ນ້ອງ, ເຂົາເຈົ້າເປີດເພງ ເວລາເຮັດງານເຂົາເຈົ້າຊິມັກເປີດເພງເນາະ ເພາະວ່າພໍບໍ່ໃຫ້ຄຽດນຳກັບງານເນາະ, ຟັງເພງເພີນໆໄປ. ກະປະມານນີ້ແຫຼະ ທີ່ສາວແດນໃສ່ແລ້ວແລ້ວເນາະ, ໂຊນນີ້ປະກອບຊັ້ນວາງຂອງເນາະ ຫຼືວ່າປະກອບເຫຼັກໄວ້ໃຫ້ເພິ່ນມາວາງຂອງ ເພາະວ່າໝ່ອງໜ້າງານທີ່ເຮັດນີ້ກໍຄືເພິ່ນເຮັດອັນນັ້ນເນາະພໍ່ແມ່ພີ່ນ້ອງ, ເຮັດໝ່ອງເກັບຂອງ ປະກອບຊັ້ນ. ຂຶ້ນໄປແລ້ວພັດວ່າຫັນແລ້ວ ແລ້ວຫຼົງໆລືມໆ, ມັນມືດເບິ່ງຄືວ່າຍັງບໍ່ທັນໄດ້ຫັນແລ້ວ, ພໍຂຶ້ນໄປພັດຫັນແລ້ວແຫຼະເນາະ, ກໍເລີຍວ່າລົງມາໄປຫາແຖວໃໝ່ອີກ. ທາງໝ່ອງສາວແດນນີ້ກະຝົນຢາກຕົກດີໆ, ທາງພໍ່ແມ່ພີ່ນ້ອງເດ ຝົນຕົກຢູ່ບໍ່? ສ່ວນທາງສາວແດນປະມານ 2-3 ໂມງນີ້ກະ ຫຼືບໍ່ກະ 4 ໂມງນີ້ເນາະ ແມ່ນມືດມາແລ້ວກະຝົນຕົກແຮງໆ, ຝົນຕົກແຮງແລ້ວກະ ເວລາເລີກງານກະລົດກະຕິດເນາະ, ອັນເດເວົ້າໄປແລ້ວກະຈົ່ມໄປເລື້ອຍໆ. ມື້ນີ້ກະປະມານນີ້ແຫຼະ. ຝາກກົດໄລກົດແຊໃຫ້ແດ່ເດີພໍ່ແມ່ພີ່ນ້ອງ, ຢ່າພາລືມກັນເດີ, ດົນໆອັບຄລິບລົງເທື່ອໜຶ່ງ. ເປີດສະປອດໄລຢູ່ເດີພໍ່ແມ່ພີ່ນ້ອງ, ແຕ່ວ່າສະປອດໄລ